ະກະຊັບມິດເຮັດໃຫ້ເຮົາຮູ້ຈັກເຊິ່ງກັນແລະກັນຫຼາຍຂຶ້ນ, ບໍ່ວ່າຈະເປັນການແລກປ່ຽນຄວາມຮູ້ ແນວຄວາມຄິດ ທັດສະນະຄະຕິ ຫຼືວ່າສິ່ງອື່ນໆ ການດຳລົງຊີວິດເນາະ ແມ່ນເຮົາຈະໄດ້ມາກະຊັບມິດ. ໃນອາທິດ ຍ້ອນຄວາມໄປໃນປີກາຍນີ້ ເຮົາກໍໄດ້ຮູ້ຈັກກັນຫຼາຍຂຶ້ນແມ່ນບໍ່? ໃນນັ້ນຂ້າພະເຈົ້າຈື່ທີ່ສຸດ ຄົນທີ່ມີເອກະລັກສະເພາະໂຕ ນັ້ນກໍຄືອາຈານມາເລເຊຍ ຂໍມືແດ່. ເປັນຫຍັງຄືຈື່ລາວກວ່າໝູ່? ລາວຈະມີຄວາມເປັນເອກະລັກສະເພາະໂຕຂອງລາວສູງ. ເພາະສະນັ້ນການມາໃນມື້ນີ້ ຈຸດປະສົງອັນທີສອງ ເຮົາຈະມາກະຊັບມິດ ເຮົາຮູ້ຈັກກັນຫຼາຍຂຶ້ນ. ຈຸດປະສົງທີສາມ ສຸດທ້າຍໝູ່ເນາະ ແມ່ນການມາເພື່ອເພີ່ມເຕີມຄວາມແໜ້ນແຟ້ນຂອງຄວາມສະໝານສາມັກຄີພາຍໃນອົງກອນທິບພະເນດຂອງເຮົາ. ເພາະວ່າຄວາມສາມັກຄີເປັນພື້ນຖານຂອງການເຮັດວຽກ. ຖ້າຫາກວ່າເຮົາມີຄວາມສະໝານສາມັກຄີ ແນ່ນອນອົງກອນຂອງເຮົາຈະພັດທະນາໄປຢ່າງບໍ່ຢຸດຢັ້ງ. ຖ້າຫາກມີຄວາມສາມັກຄີ ຕໍ່ໃຫ້ຂຸດພູຖົມທະເລ ກໍເຮັດສຳເລັດໄດ້ເນາະ. ຂໍຂອບໃຈ. ຕໍ່ໄປເນາະ ເພື່ອບັນຍາກາດ ຫຼືວ່າເຮັດໃຫ້ການມາທ່ຽວເຮົາທີ່ນີ້ມີຄວາມໝາຍ ຄວາມສຳຄັນເນາະ. ຕໍ່ໄປຂໍເຊີນທາງພໍ່ສົມພັນ ທິບພະເນດເນາະ ຜູ້ປະກອບການ ຂຶ້ນມາກ່າວຄຳຄິດເຫັນຈັກໜ່ອຍເນາະ. ຂໍຮຽນເຊີນ. ເຊີນເລີຍເນາະ ທັງສອງທ່ານກໍໄດ້. ວ່າອາກາດບໍ່ຮ້ອນດອກ ມື້ນີ້ເຮົາສາມາດນັ່ງໄດ້ຢູ່ເນາະ. ຕອນນີ້ 2 ໂມງກັບ 1 ນາທີເນາະ ແຕ່ອາກາດກະພໍດີງາມ. ຕໍ່ໄປຄືຊິໜາວຂຶ້ນ ໜາວຂຶ້ນ. ສະບາຍດີຍາມບ່າຍ ທິບພະເນດສີ່ສາຂາ. ເສຍດາຍແຕ່ຜູ້ບໍ່ມາຮ່ວມ ບໍ່ເປັນຫຍັງເນາະ ສົ່ງຈິດສົ່ງໃຈເຂົ້າມາຢູ່ໃນເວທີແຫ່ງນີ້. ແລະ ມື້ນີ້ເຮົາເອງໃນນາມຜູ້ປະກອບການເນາະ ຂອງບໍລິສັດໂຮງຮຽນທິບພະເນດສຶກສາຈຳກັດຜູ້ດຽວເນາະ. ອັນນີ້ແມ່ນຊື່ແຈ້ງໃຫ້ຄູເຮົາຮັບຊາບເນາະ ຊື່ໃໝ່ຂອງໂຮງຮຽນເຮົາ ເພິ່ນໃຫ້ໃສ່ເປັນບໍລິສັດໂຮງຮຽນທິບພະເນດຈຳກັດຜູ້ດຽວເນາະ. ບໍ່ແມ່ນໂຮງຮຽນທິບພະເນດທຳມະດາເນາະ ເພາະວ່າເຮົາໄດ້ຈົດທະບຽນໃນການລົງທຶນຢູ່ໃນພາກໃຕ້ຂອງພວກເຮົາຢູ່ໃນສີ່ສາຂານີ້ເນາະ ແລະ ມີຄວາມຮູ້ສຶກພາກພູມໃຈເນາະ ຕໍ່ກັບຜົນສຳເລັດໃນໄລຍະຜ່ານມາ ຕັ້ງແຕ່ເຮົາຕັ້ງທິບພະເນດມາ ຊຶ່ງມີນັກຮຽນເຈັດຄົນ ຄູສອງຄົນ ມາຮອດປັດຈຸບັນນີ້ກະຈົນບໍ່ຈື່ຊື່ຄູເຮົາເນາະ. ເຮົາເຮັດມາໄດ້ 25 ປີເນາະ ຍ່າງເຂົ້າ 26 ແລ້ວ ແລະ ໂຮງຮຽນເຮົາຂະຫຍາຍຢູ່ໃນສອງແຂວງ ຄືອັດຕະປື ແລະ ຈຳປາສັກ. ອັດຕະປືຄັນຊິເວົ້າກໍສອງແຫ່ງໃຫຍ່ເນາະ ຕັ້ງແຕ່ເດັກອະນຸບານຮອດ ມ.7 ຢູ່ປາກເຊເຮົາກໍສາມແຫ່ງ ເມືອງໂພນທອງ ຢູ່ປາກເຊເຮົາກໍສອງແຫ່ງ.